ສະບາຍດີເນາະ, ວິດີໂອນີ້ຈະມາແນະນຳກ່ຽວກັບອັນຟັງຊັນເອີ້ນຮັບລູກເນາະ. ໂຕນີ້ລະແມ່ນເປັນສິດຂອງຄູອາຈານເນາະ, ເຊິ່ງວ່າຄູອາຈານຈະຖືກກຳນົດໂດຍແອດມິນວ່າຄູຜູ້ນີ້ຖືກສິດເວນເດີ ເປັນຜູ້ມອບສົ່ງລູກໃຫ້ຜູ້ປົກຄອງເນາະ. ລະແມ່ນເຮົາຈະເຂົ້າມາຟັງຊັນເອີ້ນຮັບລູກເລີຍເນາະ. ແລະເຮົາຈະທົດລອງເອົາແອັບຂອງຜູ້ປົກຄອງເນາະ ເອີ້ນມາເບິ່ງເນາະ. ເນາະ ຖືວ່າມີລາຍການເອີ້ນໃໝ່ເນາະ ຊື່ດີນາເນາະ ຫ້ອງຮຽນລ້ຽງເດັກເນາະ. ໃນທີ່ນີ້ເຮົາກໍເອີ້ນວ່າດີນາເນາະ ຫ້ອງຮຽນລ້ຽງເດັກເນາະ. ຖືວ່າພໍ່ແມ່ຜູ້ປົກຄອງຈະມາໃກ້ຄຽງແລ້ວເນາະ ເຂົາເຈົ້າຈຶ່ງເອີ້ນມານີ້ເນາະ. ຫຼັງຈາກນັ້ນເຮົາໄດ້ເອີ້ນລຽບຮ້ອຍ ເຮົາກໍກົດເນາະ ອັນນີ້ໃນນາມຄູເດີ ຄູທີ່ຖືກສິດເວນເນາະ. ຕົກລົງ ຖືວ່າໄດ້ເອີ້ນແລ້ວເນາະ ມັນຈະຢູ່ສະຖານະທີ່ເອີ້ນແລ້ວເນາະ. ບັດນີ້ດີນາອອກມາແລ້ວ ດີນາອອກມາແລ້ວກໍເຮົາມອບຮັບລູກໃຫ້ຜູ້ປົກຄອງເນາະ. ຫຼັງຈາກນັ້ນເຮົາກໍ ຜູ້ປົກຄອງໄດ້ຮັບແລ້ວກໍກົດຢືນຢັນເບິ່ງ. ວິທີການຢືນຢັນນັ້ນແມ່ນຜູ້ປົກຄອງສາມາດຢືນຢັນຢູ່ນຳແອັບເລີຍ ຫຼືອາຈານຢືນຢັນເອງກໍໄດ້ເນາະ. ຫຼັງຈາກນັ້ນເຮົາກໍກົດຢືນຢັນວ່າເຮົາໄດ້ມອບລູກໃຫ້ຜູ້ປົກຄອງແລ້ວເຮົາກໍກົດຕົກລົງເນາະ. ຖືວ່າກໍສຳເລັດໄປເນາະ ເນາະ. ຂໍ້ມູນວັນທີ 3 ເດືອນ 3 ນີ້ເນາະ ລົດປ້າຍລົດມາຮັບແມ່ນບໍ່? 5589 ເນາະ. ຖືວ່າເຮົາໄດ້ສົ່ງມອບລູກສຳເລັດແລ້ວເນາະ. ໂອເຄເນາະ ຂໍຂອບໃຈ.